ຄົນເນາະ ມື້ນີ້ກໍມາພົບກັບນ້ອງຈັນດາເນາະ. ນ້ອງຈັນດາກໍບໍ່ໄດ້ອອກກ້ອງດົນແລ້ວເນາະ ຕອນນີ້ນ້ອງຈັນດາຊິພາພໍ່ແມ່ພີ່ນ້ອງໄປງານສະຫຼອງວັນຄູແຫ່ງຊາດ ແລະກໍງານຕ້ອນຮັບນ້ອງໃໝ່ເດີ. ຕອນນີ້ກໍຊິເປັນຫໍພັກທີ່ນ້ອງຈັນຢູ່ເນາະ. ຕອນນີ້ເຮົາກໍຊິພາພໍ່ແມ່ພີ່ນ້ອງຍ່າງໄປເດີເນາະ ໂຮງຮຽນເຮົາກໍບໍ່ໄກກັບຫໍພັກ ເຮົາກໍໃຫ້ຫົວຖືກ້ອງໃຫ້. ຕອນນີ້ເຮົາກໍຊິພາພໍ່ແມ່ພີ່ນ້ອງຍ່າງ ກໍຊິເປັນທາງຍ່າງໄປເນາະ ລົດເຂົາເຈົ້າກໍທ່ຽວໄປທ່ຽວມາເປັນວົນໆຢູ່ເນາະ. ຕອນນີ້ເຮົາກໍຊິໄປກັນເດີ. ແລະ ອາຈານ ນ້ອງເອງມີຊື່ວ່າ ນາງຈັນດາ ມາຈາກບ້ານຫ້ວຍໄຜ່ ເມືອງໂຂງ ແຂວງຈຳປາສັກ ໄດ້ມາເຮັດບົດພຣີເຊັນກ່ຽວກັບແຫຼ່ງທ່ອງທ່ຽວໃນເມືອງໂຂງ ເຊິ່ງຈະມີຫຍັງແດ່ ໄປຮັບຊົມກັນເລີຍເນາະ. ສະເໜີຫົວຂໍ້ໂດຍກ່ຽວກັບແຫຼ່ງທ່ອງທ່ຽວໃນເມືອງໂຂງ ຮຽບຮຽງໂດຍນາງຈັນດາ ຫ້ອງ B1/2 ມີນ້ຳຕົກຕາດຄອນພະເພັງ ແລະ ນ້ຳຕົກຫຼີຜີ ຈະມີຄວາມເປັນມາແບບໃດ ໄປຮັບຊົມ ແລະ ຮັບຟັງໄດ້. ນ້ຳຕົກຕາດຄອນພະເພັງ ເປັນແມ່ນ້ຳທີ່ໄຫຼຜ່ານຊອກຫີນຕ່າງໆ ແລະ ເປັນແມ່ນ້ຳທີ່ໄຫຼແຮງທີ່ສຸດໃນປະເທດລາວ. ຈັບໄມຊິ ເປັນແມ່ນ້ຳທີ່ໄຫຼແຮງທີ່ສຸດໃນປະເທດລາວ ມີຄວາມກວ້າງຂວາງ ແລະ ມີຄວາມສວຍສົດງົດງາມເນາະ. ມີໄພທຳມະຊາດທີ່ອຸດົມສົມບູນ ເຊິ່ງຈະມີຄວາມສວຍສົດງົດງາມແບບໃດ ເຮົາກໍຊິໃຫ້ທຸກຄົນໄປຮັບຊົມຄລິບເນາະ. ຕົວຈິງງາມກວ່ານີ້ອີກແທ້ ຢາກໃຫ້ທຸກຄົນໄປເຫັນດ້ວຍຕົວເອງເນາະ. ແລະ ນີ້ກໍຈະເປັນນ້ຳຕົກຕາດຄອນພະເພັງ ລະດູຝົນ ເດືອນ 6 ຫາເດືອນ 12 ຝົນຕົກແຮງໆ ນ້ຳກໍຂຶ້ນ ແລ້ວກໍນ້ຳຊິມີລັກສະນະຂຸ່ນແບບນີ້ເນາະ. ລະດັບນ້ຳມັນຂຶ້ນສູງແຮງ ແລ້ວນ້ຳຕົວນີ້ເປັນນ້ຳທີ່ອັນຕະລາຍທີ່ສຸດເນາະ ເພາະວ່າຖ້າວ່າເຮົາໄປທ່ຽວຍາມຝົນ ເຂົາເຈົ້າຈະຂຽນປ້າຍໃສ່ວ່າ ຫ້າມລົງ ອັນຕະລາຍເນາະ. ຖ້າໃຜຂີ້ດື້ກໍລົງໄປຫຼິ້ນນ້ຳໄດ້. ແລະ ເຮົາຊິພາທຸກຄົນໄປຊົມຄລິບຍາມລະດູຝົນເນາະ. ເປີດໃຫ້ລົງຫຼິ້ນນ້ຳເນາະ. ນ້ຳຍາມຝົນຊິເປັນແບບນີ້ ເປັນຕາຢ້ານ ນ້ຳແບບນ້ຳໄຫຼແຮງ ໄຫຼຕີເປັນຟອງ. ນອກຈາກນ້ຳຕົກຕາດຄອນພະເພັງທີ່ວ່າມີນ້ຳແຮງແລ້ວເນາະ ຍັງມີຕົ້ນໄມ້ຕົ້ນໜຶ່ງ ຊື່ວ່າ ຍັງມີຕົ້ນໄມ້ຕົ້ນໜຶ່ງເປັນຕົ້ນໄມ້ມະລິໂຄດ ທີ່ເກີດຂຶ້ນຢູ່ໃນໂງ່ນຫີນກາງແມ່ນ້ຳ ບໍ່ມີໃຜໄປຮັບຊົມໃກ້ໄດ້ເນາະ. ຕົ້ນໄມ້ຕົ້ນນີ້ມີອາຍຸຫຼາຍກວ່າປະມານ 1000 ກວ່າປີ. ເປັນບ່ອນທີ່ຕົ້ນໄມ້ມະລິໂຄດຢູ່ເນາະ ເປັນໜ້າຜາຊັນແບບນີ້ ລອບໆ ບໍ່ມີດິນທີ່ວ່າຕິດກັບຝັ່ງເລີຍ ເປັນແບບໜ້າຜາແບບນີ້ເບິດ. ຕົ້ນໄມ້ຕົ້ນນີ້ຍັງມີຄວາມເຊື່ອຖືອີກວ່າ ເປັນຕົ້ນສີຕາຍປາຍສີເປັນ ຫາກແມ່ນວ່າເອົາປາຍສີໃສ່ຄົນທີ່ຕາຍແລ້ວ ຄົນຄົນນັ້ນກໍຈະຟື້ນ ແຕ່ຖ້າເອົາຕົ້ນສີໃສ່ຄົນທີ່ມີຊີວິດ ຄົນຄົນນັ້ນກໍຈະຕາຍເນາະ. ນີ້ກໍຊິເປັນຄວາມເຊື່ອຖືອີກແບບໜຶ່ງຂອງສະໄໝແຕ່ກີ້. ການເກີດຕົ້ນໄມ້ມະລິໂຄດນີ້ເນາະ ກໍຍັງມີຄວາມສັນນິຖານວ່າ ຍ້ອນຄວາມຊື້ນ, ອຸນຫະພູມ ແລະ ລະບົບນິເວດທີ່ອຸດົມສົມບູນ ທີ່ວ່າເຂົາເຈົ້າເອົາເຮລິຄອບເຕີໄປແກະເອົາຂຶ້ນມາ ແລ້ວເຂົາເຈົ້າກໍເອົາມາໄວ້ເຮັດເປັນຫໍເກັບຕົ້ນໄມ້ມີໂຄດ ເພື່ອນຳມາກາບໄຫວ້ບູຊາ. ຖ້າເຮົາໄປທ່ອງທ່ຽວ ເຮົາກໍຈະເຫັນເຂົາເຈົ້າຂາຍໝາກເບັງ ດອກໄມ້ ເພື່ອເຮົາໄປ ເຂົາກໍຖາມເຮົາວ່າ ຊື້ໝາກເບັງໄປບູຊາຕົ້ນໄມ້ບໍ່? ບໍ່ຊື້. ຄິດວ່າຕົ້ນໄມ້ມີໂຄດຢູ່ເນາະ. ປັດຈຸບັນນີ້ກໍຍັງເປັນແບບນີ້ຢູ່. ແລະນີ້ກໍຊິເປັນແມ່ນນ້ຳຕົກຫຼີຜີ ນ້ຳຕົກຫຼີຜີ ນ້ຳຕົກຫຼີຜີແມ່ນນ້ຳຕົກທີ່ຊຸດໂຕລົງຈາກຫີນ ເປັນແມ່ນ້ຳທີ່ໄຫຼແຮງ ແລະ ສາເຫດທີ່ເອີ້ນນ້ຳຕົກຫຼີຜີກໍເພາະວ່າ ແຕ່ກີ້ແຕ່ກ່ອນມີຊາວປະມົງ ຫຼືວ່າຊາວຫາປາ ເຂົາເຈົ້າໄປເຮັດຫຼີໃສ່ໃນບໍລິເວນນ້ຳທີ່ແບບໄຫຼແຮງໆ ກໍຈະມັກມີສົບຄົນຕາຍມາໄຫຼຂ້າງຫຼີຂອງຊາວບ້ານທີ່ວ່າໄປຫາປາ. ດັ່ງນັ້ນເຂົາເຈົ້າຈຶ່ງເອີ້ນວ່ານ້ຳຕົກຫຼີຜີ. ແລະນີ້ກໍຊິເປັນວິທີຫາປາຂອງຊາວບ້ານເນາະ ຊິເປັນນ້ຳແບບນີ້ແຫຼະ. ສ່ວນຫຼາຍຄັນກີ້ແຕ່ກ່ອນຊິມີສົບຄົນຕາຍທີ່ເຂົາເຈົ້າຕາຍລົງນ້ຳ ກໍຊິໄຫຼມາຂ້າງນີ້ ເຂົາເຈົ້າເລີຍເອີ້ນນ້ຳຕົກຫຼີຜີ. ແລະ ປັດຈຸບັນນີ້ເນາະ ກໍຊິມີຊາວຈີນເຂົາເຈົ້າມາເຮັດແຫຼ່ງທ່ອງທ່ຽວ ລົງທຶນເຮັດແຫຼ່ງທ່ອງທ່ຽວ ສ້າງສະພານ ແລະ ສະລິງ ເພື່ອຮັບຊົມວິວ ຫຼື ຊົມນ້ຳ ເຊິ່ງມີຄວາມງາມແບບໃດ ໄປຮັບຊົມກັນເລີຍ. ນີ້ກໍຊິເປັນສະພານຍ່າງໄປເບິ່ງວິວຂອງນ້ຳເນາະ. ຕາໄວ້ໄປສົ່ງໄກນີ້ແຫຼະ. ສີພາຍຕັດ ສີພາຍນີ້ ເກັບໄປລອງເບິ່ງ. ນີ້ກໍຊິເປັນວິວບ່ອນນ້ຳທີ່ ບ່ອນນີ້ກໍຊິເປັນນ້ຳທີ່ບໍ່ແຮງປານໃດເນາະ. ບ່ອນນີ້ແຮງ ບ່ອນນີ້ ສ່ວນຫຼາຍຈະມີແຕ່ພວກຕ່າງປະເທດເຂົາກ້າໄປຂີ່ເນາະ ຄົນແຖວນັ້ນເອງເຂົາກໍບໍ່ກ້າ. ແມ່ນ ຄົນຕ່າງປະເທດເຂົາຊິຕັດ ຣີວິວ. ນີ້ເປັນນ້ຳ ຍາມເດືອນ 6 ຫາເດືອນ 12 ນ້ຳກໍຊິແຫ້ງໆ ແບບນີ້. ຖ້າຄົນເປັນໂລກຫົວໃຈ ບໍ່ໄປຂີ່ກໍໄດ້. ປັດຈຸບັນນີ້ເນາະ ກໍບໍ່ ເພາະວ່າແຕ່ກີ້ແຕ່ກ່ອນຫັ້ນຊິມັກ ຊາວບ້ານຊິມັກໄປເຫັນແສງຜີມາກິນ ແສງຜີປອກຜີໂພງມາກິນປາໃນນ້ຳເນາະ. ແຕ່ວ່າປັດຈຸບັນນີ້ບໍ່ມີແລ້ວເນາະ ເພາະວ່າແສງຂອງຜີຫັ້ນບໍ່ເຫັນອີກແລ້ວເນາະ ເພາະວ່າ ເຖິງມັນຈະກິນບໍ່ເຖິງ ເພາະວ່າອັນນັ້ນນະ ເພາະວ່າແບບມີຕ່າງປະເທດເຂົາມາເຮັດອັນນີ້ໃສ່ ນີ້ກໍຊິບໍ່ມາໃກ້ແບບ ນີ້ກໍຊິໄປຮັບຊົມສຽງນ້ຳເນາະ ສຽງນ້ຳ. ສຳລັບມາຮອດນີ້ແລ້ວກໍຂອບໃຈໝູ່ເພື່ອນ ແລະ ຄູອາຈານ ແລະ ອາຈານ. ແຫຼ່ງທ່ອງທ່ຽວເມືອງໂຂງມີສອງບ່ອນ. ມີຫຼາຍບ່ອນຢູ່. ອ້າວ ມີສອງບ່ອນນີ້ແຫຼະຈ້ະ. ມີສອງບ່ອນນີ້ແຫຼະ. ກໍຂອບໃຈອາຈານທີ່ສະຫຼະເວລາອັນມີຄ່າ ເພື່ອມາຮັບຊົມວິດີໂອຂອງນ້ອງ. ພີ່ນ້ອງມີຖາມບໍ່? ມີຫຍັງບໍ່ເຂົ້າໃຈຖາມໄດ້ເດີ. ມີບໍ່? ມີບໍ່? ມັນຕ້ອງມີຜີແນ່ເດີ ຮະ? ມັນຕ້ອງມີຜີນະ ທີ່ເຫັນພາບວ່າກ່ອນໜ້ານີ້ແມ່ນເບົາສຸດແມ່ນບໍ່? ເບົາຫຍັງ? ແບບນ້ຳເບົາຫັ້ນບໍ່? ເອີ. ກໍບໍ່ວ່າແບບແຮງ. ມັນໄດ້ສັ່ນ. ມີຄົນເຝົ້າໄດ້ ຄືຕັດໄດ້ຊິ. ເອົ້າ ມັນຕາຍຕິ ຕັດໄດ້ຊິວ່າ. ມັນຕາຍແລ້ວ ເຂົາເຈົ້າເອົາເຮລິຄອບເຕີໄປ ແລ້ວກໍລົງໄປເອົາເຊືອກຜູກ ແລ້ວກໍໃຊ້ເງິນແກ່ມາຝັ່ງ. ອາຈານເຮັດຫົວແນວນີ້. ແລ້ວກໍຊ່ວງເດືອນໃດທີ່ຄວນໄປຫຼິ້ນ? ຊ່ວງເດືອນ 1 ຫາເດືອນ 6 ເພາະວ່າຊ່ວງນັ້ນເປັນນ້ຳທີ່ບໍ່ແຫ້ງ, ນ້ຳຂອງບໍ່ຂຶ້ນ, ຊ່ວງນັ້ນເປັນຍາມແລ້ງ, ນ້ຳກໍຊິໃສງາມ. ຖ້າເປັນເດືອນ 6 ຫາເດືອນ 12 ຫັ້ນ ນ້ຳຂຸ່ນ ບໍ່ງາມ, ແຕ່ນ້ຳຍາມກໍຊິແຫ້ງ. ສາມາດເຂົ້າໄປອາບໄດ້ບໍ່? ເດືອນ 1 ຫາເດືອນ 6. ບໍ່ ບໍ່ໄດ້ຄືກັນ. ບໍ່ໄດ້ຄືກັນ. ແມ່ນ. ມັນເປັນແຫ້ງມີທຸກປີເລີຍ. ແມ່ນ. ແຕ່ວ່າຊ່ວງເດືອນ 1 ຫາເດືອນ 6 ຫັ້ນຊິບໍ່ແຫ້ງປານໃດ. ຄົນກຳລັງພັກໃໝ່ໆ ຄົນໄປແລ້ວເນາະ. ໄປ ນ້ຳບໍ່ໄດ້. ໄປອົກຫັກເນາະ, ເຂົາເປີດໃຫ້ຫຼິ້ນນ້ຳເດືອນ 6 ຫາເດືອນ 12 ນ້ຳມັນແຫ້ງ, ໄປອົກຫັກໄປ. ເອົາ ແຕ່ລະເນາະ ເອົາຕົວມຸງເສີມມາແດ່.